ຈ໊ະເອ ສະບາຍດີ. ຂ້ອຍຊິບໍ່ບອກວ່າຂ້ອຍຊິເຮັດວິດີໂອກ່ຽວກັບການບໍ່ຢຸດການກະທຳຂອງໄວໜຸ່ມ ຂອງໄວເດັກ. ຂ້ອຍເຮັດວິດີໂອນີ້ຂຶ້ນມາເພື່ອບອກຂ້ອຍວ່າ ເຈົ້າໄດ້ຫຼິ້ນສິ່ງທີ່ເຈົ້າຢາກຫຼິ້ນໃນຕອນເປັນເດັກນ້ອຍແລ້ວ. ຮູ້ບໍ່ ຕອນຂ້ອຍເປັນເດັກນ້ອຍນະ ຂ້ອຍບໍ່ມີໂອກາດໄດ້ຫຼິ້ນເຄື່ອງຫຼິ້ນແບບນີ້ເລີຍ. ມັນຈຶ່ງເຮັດໃຫ້ຂ້ອຍເກັບໄປຄິດເຈັບໃຈແຮງທີ່ບໍ່ໄດ້ຫຼິ້ນ ແລ້ວມັນເປັນສາເຫດທີ່ຂ້ອຍມາຫຼິ້ນຕອນໃຫຍ່. ແຕ່ກໍຍັງດີ ເຖິງຂ້ອຍບໍ່ໄດ້ຫຼິ້ນເຄື່ອງຫຼິ້ນພວກນີ້ ຂ້ອຍຍັງໄດ້ຫຼິ້ນຕົກກາ, ສ່ອນປາກັດ, ຫຼິ້ນວ່າວ, ຍິງບີ, ໝາກໄລ່, ໝາກລີ້ ນຳໝູ່ດ້ວຍຄວາມມ່ວນຊື່ນ ທີ່ເຮັດໃຫ້ຂ້ອຍກາຍມາເປັນທຸກໆມື້ນີ້ດ້ວຍຄວາມເບີກບານມ່ວນຊື່ນ. ສ່ວນໝູ່ຂ້ອຍຫັ້ນນະ ຈັກເຂົາດີຕໍ່ຂ້ອຍ ຫຼື ເຂົາບໍ່ຢາກຫຼິ້ນນຳຂ້ອຍກໍບໍ່ຮູ້ເດີ້. ຍາມໄປຫຼິ້ນໄປໃສນະ ເຂົາກໍບໍ່ຊວນຂ້ອຍເລີຍ. ໄປເຕະບານກໍບໍ່ຊວນ, ໄປເຕະຕໍ້ກໍບໍ່ຊວນ, ໄປແລ່ນກໍບໍ່ຊວນ, ໄປສູບຢາກໍບໍ່ຊວນຂ້ອຍ, ໄປຕີໜຸກກໍບໍ່ຊວນ, ໄປເສບຢາບ້າເຂົາບໍ່ຊວນຂ້ອຍ. ຈັກຂ້ອຍຊິເສຍໃຈ ຫຼື ຊິໄຫ້ດີ. ຄິດໄປຄິດມາ ຂ້ອຍກໍຢາກຂອບໃຈໝູ່ຫຼາຍໆ ທີ່ບໍ່ຊວນຂ້ອຍ ຈົນເຮັດໃຫ້ຂ້ອຍຕັ້ງໃຈຮຽນ, ມີອະນາຄົດທີ່ສົດໃສ, ຫ່າງໄກສິ່ງເສບຕິດ. ຂ້ອຍບໍ່ເຄີຍຄິດເລີຍວ່າສິ່ງທີ່ໝູ່ບໍ່ຢາກຫຼິ້ນນຳຂ້ອຍ, ບໍ່ມັກຂ້ອຍ, ມັນຈະເປັນສິ່ງທີ່ເຮັດໃຫ້ຂ້ອຍເປັນຄົນດີຂະໜາດນີ້. ຖ້າເວົ້າເລື່ອງແຟນ, ຫຼາຍຄົນກໍຄິດວ່າຂ້ອຍເຄີຍມີແຟນມາຫຼາຍຄົນ, ຂ້ອຍເຄີຍຜ່ານມາຫຼາຍຄົນ. ແຕ່ທີ່ຈິງແລ້ວຂ້ອຍຊິເວົ້າໃຫ້ຟັງ. ຂ້ອຍນະເປັນຄົນຂີ້ອາຍແຮງ, ຂະໜາດຈັບມືເຂົາຂ້ອຍກໍຍັງບໍ່ກ້າແລ້ວ, ຊິເອົາຫຍັງໃຫ້ຂ້ອຍມີແຟນ? ແລະ ບົດຮຽນອັນໜຶ່ງທີ່ຂ້ອຍບໍ່ຢາກມີແຟນຄື ໃນຊ່ວງຕອນ ມ.4 ນະ ຂ້ອຍຖືກເຍີ້ຍ. ມັນເຮັດໃຫ້ຂ້ອຍຕົກຫຼຸມຮັກຜູ້ຍິງຄົນໜຶ່ງ ແລ້ວຜູ້ຍິງຄົນນັ້ນບໍ່ມັກຂ້ອຍ, ເຮັດໃຫ້ຂ້ອຍມັກລາວປະມານ 3 ປີ. ແຕ່ດຽວນີ້ຂ້ອຍຢາກຫາຄວາມຝັນຫຼາຍກວ່າແຟນ.